ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່, ຊຶ່ງມື້ນີ້ພວກເຮົາຈະພາທ່ານມາຮູ້ຈັກກັບກອງສິລະປາກອນແຫ່ງຊາດ, ຊຶ່ງເປັນກອງວິຊາການໜຶ່ງທີ່ຂຶ້ນກັບກົມສິລະປະວັດທະນະທຳ ທີ່ສ້າງສັນຫຼາກຫຼາຍຜົນງານອອກສູ່ສັງຄົມ. ແລະ ມື້ນີ້ພວກເຮົາກໍໄດ້ຮັບກຽດຈາກທ່ານນາງ ລັດຕະວັນ ດວງດາລາ ເຈົ້າ ອຳນວຍການຂອງກອງສິລະປາກອນແຫ່ງຊາດ. ເຈົ້າ ສະບາຍດີ. ເຈົ້າ ສະບາຍດີ ສະບາຍດີ. ເຈົ້າ. ເຈົ້າ, ກ່ອນອື່ນກະຢາກໃຫ້ທ່ານເວົ້າເຖິງໜ້າທີ່ ແລະ ກະພາລະບົດບາດຂອງກອງສິລະປາກອນແຫ່ງຊາດພວກເຮົາ ແມ່ນມີໜ້າທີ່ພາລະບົດບາດຄືແນວໃດແດ່ເນາະ? ເຈົ້າ, ຂ້າພະເຈົ້າກະຂໍຕາງໜ້າກອງສິລະປາກອນແຫ່ງຊາດ ຂໍເວົ້າກ່ຽວກັບໜ້າທີ່ ແລະ ພາລະບົດບາດຂອງກອງສິລະປາກອນແຫ່ງຊາດ. ເຈົ້າ, ກອງສິລະປາກອນແຫ່ງຊາດມີພາລະບົດບາດ ແລະ ໜ້າທີ່ຄື ກອງສິລະປາກອນແຫ່ງຊາດເປັນຫົວໜ່ວຍວິຊາການລະດັບ 2 ພາຍໃຕ້ໂຄງປະກອບຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ດ້ານວິຊາການແມ່ນຂຶ້ນກັບກົມສິລະປະວັດທະນະທຳ. ມີພາລະບົດບາດຄືປະດິດຄິດແຕ່ງບົດປະພັນ, ບົດເພງ, ຂັບລຳ ແລະ ບົດຟ້ອນຕ່າງໆ ເພື່ອເຄື່ອນໄຫວຮັບໃຊ້ສັງຄົມທັງພາຍໃນ ແລະ ຕ່າງປະເທດ. ເຈົ້າ. ເຈົ້າ, ເມື່ອທ່ານເວົ້າເຖິງກ່ຽວກັບການສະແດງຮັບໃຊ້ຢູ່ທັງພາຍໃນ ແລະ ຕ່າງປະເທດນີ້ ແມ່ນມີງານສຳຄັນໃດແດ່ທີ່ວ່າທາງກອງສິລະປາກອນແຫ່ງຊາດພວກເຮົາໄດ້ມີສ່ວນຮ່ວມເຂົ້າໃນການສະແດງຕ່າງໆເນາະ? ເຈົ້າ, ເວົ້າເຖິງຜົນງານຂອງພວກເຮົາທີ່ຜ່ານມາເນາະ ກະກອງພວກເຮົາກໍແມ່ນໄດ້ຮັບໃຊ້ວັນສຳຄັນຕ່າງໆຂອງພັກຂອງຊາດ. ໃນນັ້ນກະແມ່ນທີ່ພວກເຮົາໄດ້ສຳເລັດຜ່ານມານີ້ກະແມ່ນສະເຫຼີມສະຫຼອງສາມວັນປະຫວັດສາດ. ໃນນັ້ນກະຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີເນາະ. ໃນນັ້ນກະແມ່ນພວກເຮົາຫາກໍສຳເລັດທີ່ຜ່ານມານີ້ກະແມ່ນສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ. ເຈົ້າ, ແລ້ວກະທີ່ຜ່ານມາ 2024 ເນາະ ທີ່ ສປປ ລາວເຮົາໄດ້ເປັນເຈົ້າພາບກອງປະຊຸມອາຊຽນ, ກອງພວກເຮົາກໍແມ່ນໄດ້ຮັບໃຊ້ຕັ້ງແຕ່ເລີ່ມເປີດກອງປະຊຸມຈົນຮອດປິດກອງປະຊຸມ. ເຈົ້າ. ເຈົ້າ, ກໍຖືວ່າເປັນຜົນງານທີ່ມີຄວາມສຳຄັນໂດດເດັ່ນຫຼາຍສົມຄວນເນາະ, ຄິດວ່າອາດຈະໄດ້ຜ່ານໜ້າຜ່ານຕາທ່ານຜູ້ຊົມບາງທ່ານແດ່ແລ້ວເນາະ. ເຈົ້າ, ກໍຖືວ່າໃນໄລຍະຜ່ານມາ ກອງສິລະປາກອນແຫ່ງຊາດກໍໄດ້ປະກອບສ່ວນເຂົ້າໃນຫຼາກຫຼາຍວຽກງານສົມຄວນໃນສັງຄົມເນາະ. ຄັນຊັ້ນພວກເຮົາຈະມາເວົ້າກ່ຽວກັບການຟ້ອນລຳວົງລາວເນາະ. ເຈົ້າ. ຄືດັ່ງທີ່ພວກທ່ານກໍຮູ້ແລ້ວວ່າ ລຳວົງລາວເຮົາຫາກໍໄດ້ຮັບຮອງເຂົ້າເປັນມໍລະດົກໂລກທາງດ້ານນາມະທຳ ໂດຍອົງການຢູເນສໂກເນາະ. ເຈົ້າ. ຄັນຊັ້ນກໍຢາກໃຫ້ທ່ານຊ່ວຍອະທິບາຍກ່ຽວກັບເລື່ອງຄວາມໝາຍ, ຄວາມສຳຄັນ ແລະກະຄວາມເປັນມາບາງສ່ວນຂອງການຟ້ອນລຳວົງລາວນີ້ເນາະ ແມ່ນມີມາແຕ່ເລີ່ມຕົ້ນມາຈາກອັນດົນນານປານໃດແລ້ວເນາະ? ເຈົ້າ. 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 ຂ້າພະເຈົ້າກໍຂໍລາຍງານຕື່ມເນາະ ກ່ຽວກັບບົດຟ້ອນລຳວົງລາວຂອງເຮົາທີ່ໄດ້ຮັບຮອງເປັນມໍລະດົກໂລກເນາະ ທາງດ້ານວັດທະນະທຳນາມະທຳຂອງມວນມະນຸດ. ດັ່ງນັ້ນ ການຮັບຮອງບົດດັ່ງກ່າວນີ້ກໍແມ່ນການຄົ້ນຄວ້າປະກອບປະຫວັດຄວາມເປັນມາຂອງການຟ້ອນຂອງພວກເຮົາ ແມ່ນໃຫ້ຖືກຕາມແບບຟອມຂອງເພິ່ນເນາະ. ເຊື່ອວ່າເຮົາຊິໄດ້ຮັບຕາມທີ່ເພິ່ນໄດ້ຮັບຮອງພວກເຮົານີ້ກໍມີຫຼາຍຂັ້ນຕອນ. ດັ່ງນັ້ນ ພວກເຮົາກໍໄດ້ຄົ້ນຄວ້າປະຫວັດຄວາມເປັນມາຂອງການຟ້ອນ, ຂອງການຟ້ອນລຳວົງ, ຕົ້ນກຳເນີດຂອງການຟ້ອນລຳວົງເນາະ. ໂຕນີ້ລະແມ່ນການຟ້ອນຂອງພວກເຮົານີ້ລະແມ່ນໄດ້ເກີດຂຶ້ນມາຈາກການອອກແຮງງານ. ໂຕນີ້ແມ່ນຈະເກີດຂຶ້ນຈາກການອອກແຮງງານ ແລ້ວກະພິທີກຳຄວາມເຊື່ອ ການດຳລົງຊີວິດ, ວິທີການດຳລົງຊີວິດຂອງປະຊາຊົນລາວເຮົາເນາະ. ກ່ອນຈະມາເປັນຟ້ອນລຳວົງນີ້ກໍແມ່ນໄດ້ເກີດຂຶ້ນຈາກການດຳລົງຊີວິດ ແລ້ວກະການເຄື່ອນໄຫວແບບທຳມະຊາດຂອງພວກເຮົາ ເຊັ່ນວ່າ ການຟ້ອນໄຫວ້ຫໍຫຼັກເມືອງ, ການຟ້ອນເຍົາ, ຟ້ອນອັນລົງຄວງ, ຟ້ອນອັນປິ່ນປົວທາງໄສຍະສາດ, ການດຳລົງຊີວິດແບບທຳມະຊາດ, ນ້ຳຕົກຕາດ, ລົມພັດໃບໄມ້, ນ້ຳຂຶ້ນ, ເພື່ອວ່າເຮົາໄດ້ເອົາຈາກທຳມະຊາດຕ່າງໆນັ້ນ, ຈາກພິທີກຳນັ້ນມາປະກອບເຂົ້າເປັນບົດຟ້ອນ. ທຳອິດກໍຈະເປັນບົດຟ້ອນກ່ອນເນາະ, ຫຼັງຈາກເຮົາຟ້ອນແບບພິທີກຳຄວາມເຊື່ອແລ້ວ, ແລ້ວກໍຄ່ອຍ ມາປະກອບເປັນຟ້ອນລຳວົງແບບມ່ວນຊື່ນ. ເບື້ອງຕົ້ນເຮົາກໍຈະຟ້ອນກັນແບບແຫ່ ຈະບໍ່ໄດ້ເປັນວົງເທື່ອ. ຫຼັງຈາກນັ້ນຟ້ອນແຫ່ ຟ້ອນເປັນຂະບວນ. ຕໍ່ມາກໍຄ່ອຍມີການພັດທະນາຂຶ້ນມາ ຟ້ອນເປັນຄູ່ຍິງຊາຍ ຟ້ອນເປັນຟ້ອນລຳວົງ. ດັ່ງນັ້ນ ຕົ້ນກຳເນີດຂອງພວກເຮົາ ປະຫວັດຄວາມເປັນມາຂອງພວກເຮົາ ກໍໄດ້ເອົາຕັ້ງແຕ່ເລີ່ມຕົ້ນການຟ້ອນ ເພື່ອປະກອບໃຫ້ເຫັນຄວາມສຳຄັນຂອງບົດຟ້ອນລຳວົງລາວເຮົາ. ເຈົ້າ. ເຈົ້າ ແລະ ກ່ຽວກັບການສະເໜີບົດຟ້ອນລຳວົງລາວຂຶ້ນເປັນມໍລະດົກໂລກທາງວັດທະນະທຳເນາະ ທາງກອງສິລະປາກອນແຫ່ງຊາດພວກເຮົານີ້ ໄດ້ປະກອບສ່ວນຄືແນວໃດແດ່ ເປັນຕົ້ນວ່າການຄົ້ນຄວ້າ ຫຼືວ່າການກະກຽມເອກະສານຕ່າງໆນີ້ ໃຊ້ເວລາດົນປານໃດເນາະ? ເຈົ້າ ທາງກອງສິລະປາກອນແຫ່ງຊາດຂອງພວກເຮົາກໍແມ່ນ ສ່ວນໃຫຍ່ກໍຈະໄດ້ປະກອບດ້ານວິຊາການ ໂດຍສະເພາະກໍແມ່ນພວກເຮົາຈະຖ່າຍແບບບົດຟ້ອນລຳວົງແຕ່ລະຈັງຫວະນັ້ນເນາະ ເປັນວິດີໂອເພື່ອສົ່ງເຂົ້າໃຫ້ທາງຢູເນສໂກ. ພວກເຮົາຈະແມ່ນໄດ້ປະກອບດ້ານວິຊາການ ແລະ ສ່ວນວ່າເອກະສານຕ່າງໆ ກໍແມ່ນທາງກົມສິລະປະວັດທະນະທຳ ສົມທົບກັບຜູ້ຊ່ຽວຊານຄົ້ນຄວ້າ ອັນປະກອບເປັນເອກະສານເຂົ້າຕາມຟອມຂອງເພິ່ນ. ເຈົ້າ. ເຈົ້າ ກໍຖືວ່າເປັນການປະກອບສ່ວນທີ່ມີຄວາມໝາຍຄວາມສຳຄັນພໍສົມຄວນເນາະ. ນອກຈາກນັ້ນ ທາງດ້ານກອງສິລະປາກອນແຫ່ງຊາດຂອງພວກເຮົານີ້ ຍັງໄດ້ປະກອບສ່ວນເຄື່ອນໄຫວວຽກງານຢູ່ຕ່າງປະເທດຄືແນວໃດແດ່ເນາະ? ເຈົ້າ ເຈົ້າ ສຳລັບຜົນງານຂອງພວກເຮົາເນາະ ນອກຈາກວ່າພວກເຮົາໄດ້ຮັບໃຊ້ວັນສຳຄັນຕ່າງໆຂອງພັກຂອງຊາດພາຍໃນແລ້ວ ພວກເຮົາກໍຍັງມີການໄປເຄື່ອນໄຫວ ແລກປ່ຽນເຜີຍແຜ່ວັດທະນະທຳດ້ານສິລະປະການສະແດງຢູ່ຕ່າງປະເທດ ໂດຍສະເພາະກໍແມ່ນບັນດາປະເທດອາຊຽນ ແລ້ວກໍ ສປ ເກົາຫຼີ, ສປ ຈີນ, ປະເທດຍີ່ປຸ່ນ, ອິນເດຍ, ປະເທດສະວິດເຊີແລນ, ມີຝຣັ່ງ ແລະ ອາເມລິກາ ແລະກະຍັງປະເທດດູໄບ ທີ່ວ່າພວກເຮົາໄດ້ໄປເຄື່ອນໄຫວຮັບໃຊ້ ແລະກະຍັງມີປະເທດອື່ນໆຕື່ມອີກ. ເຈົ້າ. ເຈົ້າ ກໍຖືວ່າຫຼາຍປະເທດພໍສົມຄວນເນາະ. ເຈົ້າ. ຖ້າຊັ້ນນັ້ນ ໃນບັນດາປະເທດທີ່ວ່າພວກເຮົາໄດ້ໄປເຄື່ອນໄຫວຢູ່ຕ່າງປະເທດຜ່ານມານີ້ ແມ່ນພວກເຮົາໄດ້ຮັບການຕອບຮັບດີບໍ່ ແລະມີຄວາມປະທັບໃຈສິ່ງໃດເປັນພິເສດບໍ່ເນາະ? ເຈົ້າ ໃນການທີ່ພວກເຮົາໄປເຄື່ອນໄຫວແລກປ່ຽນ ແລະ ເຜີຍແຜ່ນີ້ ກໍຮູ້ສຶກວ່າກະມີການຕອບຮັບຈາກປະເທດສາກົນເພິ່ນເນາະ ທີ່ວ່າເຮົາໄດ້ນຳເອົາລາຍການໄປສະແດງ ກະໂດຍສະເພາະກະອີງໃສ່ເອກະລັກວັດທະນະທຳຂອງປະເທດເຮົາ. ດັ່ງນັ້ນກະຫຼາຍປະເທດທີ່ເຫັນເອກະລັກຂອງເຮົາທີ່ວ່າເຮົາເອົາໄປສະແດງນັ້ນ ກະເຂົາເຈົ້າກະສົນໃຈ ແລ້ວກະບາງປະເທດກະໄດ້ນຳມາທ່ອງທ່ຽວເນາະ ໂດຍສະເພາະກະແມ່ນບັນດາເຜົ່າຕ່າງໆ ພວກເຮົາກະເນັ້ນບັນດາເຜົ່າ ສະແດງເຖິງຄວາມສາມັກຄີຂອງບັນດາເຜົ່າ ແລ້ວກະເອກະລັກທີ່ເຮົາໄດ້ຮັບເປັນມໍລະດົກຜ່ານມາ ກະແມ່ນສຽງແຄນເຊື້ອຊາດລາວ ພວກເຮົາກະໄດ້ເອົາລາຍການແຄນໄປເນາະ ແລ້ວກະອາດຈະມີຟ້ອນລາຍນາກ ຫຼັງຈາກເຮົາສະແດງຮັບໃຊ້ເປັນບົດສະແດງແລ້ວ ແລ້ວເຮົາກະຈັ່ງມີກິດຈະກຳຟ້ອນລຳວົງລາວ. ດັ່ງນັ້ນກະຖືວ່າແຂກຕ່າງປະເທດ ແລ້ວກະມວນຊົນທີ່ເຂົ້າຮ່ວມງານນັ້ນສົນໃຈຫຼາຍ ເຂົາເຈົ້າກະມາຟ້ອນລຳວົງນຳພວກເຮົາ. ເຈົ້າ. ເຈົ້າ ກໍຖືວ່າການສະແດງຂອງກອງສິລະປາກອນແຫ່ງຊາດນີ້ກໍໄດ້ຮັບການຕອບຮັບດີພໍສົມຄວນຈາກ ເຈົ້າ ທັງພາຍໃນ ແລະກະຕ່າງປະເທດເນາະ. ກ່ຽວກັບວຽກງານສົ່ງເສີມພາລະບົດບາດຍິງຊາຍເນາະ ທາງດ້ານກອງສິລະປາກອນແຫ່ງຊາດລາວນີ້ແມ່ນໄດ້ປະກອບສ່ວນຄືແນວໃດ ເປັນຕົ້ນແມ່ນການປະກອບສ່ວນຂອງສະມາຊິກຢູ່ໃນກອງສິລະປາກອນຂອງພວກເຮົານີ້ແມ່ນມີຄວາມດຸ່ນດ່ຽງຄືແນວໃດແດ່? ເຈົ້າ ສຳລັບບົດບາດຍິງຊາຍຂອງກອງສິລະປາກອນແຫ່ງຊາດຂອງພວກເຮົານີ້ກະຖືວ່າສາມາດເທົ່າທຽມກັນ ໂດຍສະເພາະກໍແມ່ນສະແດງອອກໃຫ້ເຫັນ ຄືຄະນະອຳນວຍການຂອງພວກເຮົານີ້ມີສາມທ່ານເນາະ ຫົວໜ້າກອງ ແລ້ວກະມີຮອງສອງ ໃນນັ້ນກະຫົວໜ້າອຳນວຍການກະຄືຂ້າພະເຈົ້າເອງກະເປັນ ອັນທ່ານຍິງເນາະ ແລ້ວກະມີຮອງສອງ ກະມີຊາຍໜຶ່ງ ຍິງໜຶ່ງ. ອັນນີ້ກະຖືວ່າພວກເຮົາກະແມ່ນມີຍິງສອງທ່ານຢູ່ໃນຄະນະຂອງພວກເຮົາແລ້ວ. ໃນນັ້ນກະຂະແໜງການຂອງພວກເຮົາກະ ພວກເຮົາກະມີຫ້າຂະແໜງການ. ໃນນັ້ນກະມີຜູ້ຍິງ ເພດຍິງຂອງພວກເຮົາ ຫົວໜ້າຂະແໜງກະນອນຢູ່ໃນສາມຂະແໜງການ. ເຈົ້າ ກະຖືວ່າບົດບາດຍິງຊາຍພວກເຮົານີ້ກະຖືວ່າ ອັນ ສະເໝີສິດສະເໝີພາບກັນຢູ່ເນາະ. ຖ້າວ່າທຽບໃສ່ບຸກຄະລາກອນພວກເຮົາ ອັນປັດຈຸບັນກະບຸກຄະລາກອນພວກເຮົາແມ່ນ 60 ຄົນ ນີ້ກະຖືວ່າເອື້ອຍນ້ອງຍິງເຮົານີ້ກະ 30 ກວ່າ ເຈົ້າ. ກະຢາກວ່າຈຳນວນຫຼາຍເນາະ ອັນຖືວ່າການສົ່ງເສີມອັນແມ່ຍິງເຮົານີ້ກະຖືວ່າມີການສົ່ງເສີມຂຶ້ນຫຼາຍ ເຈົ້າ. ເຈົ້າ, ນອກຈາກນັ້ນກໍຢາກໃຫ້ທ່ານຊ່ວຍອະທິບາຍໜ້ອຍໜຶ່ງເນາະ ເພາະວ່າບາງຄົນອາດຈະຍັງບໍ່ທັນມີຄວາມເຂົ້າໃຈຊັດເຈນກ່ຽວກັບພາລະບົດບາດ ອັນຄວາມກ່ຽວຂ້ອງພົວພັນລະຫວ່າງກອງສິລະປາກອນແຫ່ງຊາດ ແລະກະວິທະຍາໄລສິລະປະແຫ່ງຊາດເນາະ ແມ່ນມີຄວາມກ່ຽວຂ້ອງພົວພັນກັນຄືແນວໃດ? ລະຫວ່າງການພົວພັນກອງສິລະປາກອນແຫ່ງຊາດ ແລະ ວິທະຍາໄລສິລະປະແຫ່ງຊາດ ແມ່ນພວກເຮົາມີການພົວພັນຫຼາຍໂຕນີ້ເນາະ ເນື່ອງຈາກວ່ານັກຮຽນທີ່ຈົບມາຈາກວິທະຍາໄລສິລະປະແຫ່ງຊາດ ຈະມາເປັນນັກສະແດງຢູ່ກອງຂອງພວກເຮົາ ຈະມາສະໝັກເປັນພະນັກງານ ເປັນນັກສະແດງ ແມ່ນຢູ່ກອງພວກເຮົາເນາະ. ດັ່ງນັ້ນ ຖ້າວ່າກອງພວກເຮົາຜູ້ທີ່ມີອາຍຸ ຫຼັງຈາກວ່າອາຍຸຫຼາຍລະ ຈະສະແດງຂຶ້ນເວທີ ກະແມ່ນຈະບໍ່ຄ່ອຍໄດ້ຂຶ້ນ ລະກະຈະເປັນປ່ຽນກັນໄປເປັນຄູສອນເນາະ. ດັ່ງນັ້ນ ພວກເຮົາກະຈະໄດ້ສັບຊ້ອນໝູນວຽນກັນໄປເປັນຄູສອນ ລະກະໃຫ້ລຸ້ນສືບທອດທີ່ຈົບມາຫັ້ນແມ່ນມາເປັນນັກສະແດງ. ພວກເຮົາກະຈະມີການພົວພັນກັນແນວນັ້ນເນາະ ເຈົ້າ. ເຈົ້າ ແລະ ໃນໄລຍະຜ່ານມານີ້ ທາງກອງສິລະປາກອນແຫ່ງຊາດນະ ໄດ້ມີການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ສະມາຊິກພະນັກງານເອື້ອຍນ້ອງຍິງຊາຍຂອງພວກເຮົາຄືແນວໃດ? ເຈົ້າ, ສຳລັບການອັນຍົກລະດັບຄວາມຮູ້ຄວາມສາມາດຂອງພະນັກງານພວກເຮົາເນາະ ລັດຖະກອນຂອງພວກເຮົາ ທັງຍິງ ແລະ ຊາຍນີ້ ກະຖືວ່າພວກເຮົາກະແມ່ນໄດ້ສົ່ງເສີມຄຽງຄູ່ກັນ. ໂຕນີ້ກະແມ່ນ ຖ້າວ່າມີສອງ ເຮົາກະຍິງໜຶ່ງຊາຍໜຶ່ງ ເຮົາກະຈະໄດ້ອັນສົ່ງເສີມອ້າຍນ້ອງຂອງພວກເຮົາຄຽງຄູ່ກັນໄປແນວນັ້ນ. ບົດບາດຍິງຊາຍກະແມ່ນສະເໝີພາບ ສິດສະເໝີພາບກັນ ເຈົ້າ. ຄັນຊັ້ນທາງກອງສິລະປາກອນແຫ່ງຊາດພວກເຮົານີ້ ມີຄວາມຄິດຄວາມຫວັງທີ່ວ່າຢາກຈະສ້າງຜູ້ສືບທອດການສະແດງກ່ຽວກັບຟ້ອນລຳວົງລາວຄືແນວໃດບໍ່ໃນອະນາຄົດ ເພື່ອສືບທອດຕໍ່ໄປຂ້າງໜ້ານະ? ເຈົ້າ, ກອງພວກເຮົາກະແມ່ນກອງວິຊາການໜຶ່ງເນາະ, ດັ່ງນັ້ນກະແມ່ນຢາກໃຫ້ໄດ້ສ້າງລຸ້ນສືບທອດ ລະກະເພື່ອອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດເຮົາເນາະ, ໂດຍສະເພາະກະແມ່ນຟ້ອນລຳວົງລາວເຮົານີ້ ເປັນມູນເຊື້ອປະຫວັດສາດ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ພວກເຮົາກະແມ່ນມີງານໃດກະແມ່ນພວກເຮົາກໍຈະມີງານຟ້ອນລຳວົງ, ກິດຈະກຳຟ້ອນລຳວົງ ຮັບໃຊ້ສັງຄົມມວນຊົນ, ບໍ່ວ່າງານສ້າງສັນ, ບຸນປະເພນີ, ງານດອງ, ງານຮັບແຂກຕ່າງປະເທດເນາະ, ພວກເຮົາກໍແມ່ນມີກິດຈະກຳຟ້ອນລຳວົງນີ້. ດັ່ງນັ້ນກໍຢາກສືບທອດ ແລ້ວກະໃຫ້ຄົນລຸ້ນໜຸ່ມໃຫ້ໄດ້ຮູ້ຮີດຄອງປະເພນີ ແລ້ວກະເອກະລັກຂອງພວກເຮົາ. ກະພວກເຮົາກະຈະພະຍາຍາມໃຫ້ໄດ້ເຜີຍແຜ່ ໂຄສະນາເຜີຍແຜ່ໃຫ້ອັນລຸ້ນສືບທອດໄປເລື້ອຍໆເນາະ ເຈົ້າ. ເຈົ້າ ແລະ ສຳລັບຜູ້ທີ່ວ່າມີຄວາມສົນໃຈມັກຮັກຢາກຟ້ອນລຳວົງລາວນີ້ ທາງກອງສິລະປາກອນ ຫຼືວ່າໂດຍສ່ວນຕົວຂອງທ່ານເອງເນາະ ມີຄຳແນະນຳແນວໃດໃນການສ້າງພື້ນຖານ ເພື່ອວ່າອາດຈະຟ້ອນໃຫ້ຖືກກັບອັນຮູບແບບຂອງລຳວົງລາວຫັ້ນນະ? ເຈົ້າ ເຈົ້າ. ປັດຈຸບັນນີ້ກະແມ່ນກະມີຫຼາຍພາກສ່ວນ ຫຼັງຈາກວ່າພວກເຮົາໄດ້ຮັບຮອງເປັນມໍລະດົກໂລກແລ້ວເນາະ, ກະມີຫຼາຍອົງການກະສະເໜີມາ ກະໃຫ້ທາງພວກເຮົາໄປຝຶກອົບຮົມໃຫ້ ເພື່ອວ່າໃຫ້ມັນຖືກຕາມຫຼັກການພື້ນຖານທີ່ເຮົາໄດ້ສະເໜີໄປໃນອົງການຢູເນສໂກທີ່ເພິ່ນຮັບຮອງນັ້ນ. ພວກເຮົາກະໄດ້ຈັດສັນນັກສະແດງພວກເຮົາໄປຝຶກອົບຮົມໃຫ້ ເຈົ້າ. ແລະ ໃນມຸມມອງຂອງທ່ານເນາະ ທີ່ວ່າທ່ານເປັນຜູ້ໜຶ່ງທີ່ວ່າຢູ່ໃນວົງການວຽກງານນີ້ມາດົນນານພໍສົມຄວນເນາະ ແລະ ຢາກໃຫ້ທ່ານສະແດງທັດສະນະຄວາມຄິດເຫັນກ່ຽວກັບວິວັດທະນາການບໍ ຫຼືວ່າການພັດທະນາການຂອງວຽກງານສິລະປະຂອງພວກເຮົາໃນອະດີດມາເຖິງປັດຈຸບັນນີ້ ແມ່ນມີການພັດທະນາ ມີການປ່ຽນແປງຄືແນວໃດແດ່? ເຈົ້າ ເຈົ້າ, ການສະແດງຂອງພວກເຮົາເນາະ ຖ້າທຽບໃສ່ໄລຍະຕັ້ງແຕ່ອະດີດມາຫາປັດຈຸບັນເນາະ, ຍຸກອະດີດກັບຍຸກປັດຈຸບັນນີ້ກໍຖືວ່າມີການແຕກຕ່າງ, ມີຄວາມແຕກຕ່າງກັນ, ໂດຍສະເພາະກໍແມ່ນປັດຈຸບັນນີ້ກໍແມ່ນໄວໜຸ່ມຂອງພວກເຮົາ, ນັກປະດິດຄິດແຕ່ງກໍແມ່ນແບບທັນສະໄໝ, ມີຄວາມທັນສະໄໝຂຶ້ນຕື່ມເນາະ ຖ້າທຽບໃສ່ອັນຍຸກທີ່ວ່າອັນອະດີດຜ່ານມາຫັ້ນ, ເພາະວ່າກະຄືເຮົາເຫັນນຳກັນແລ້ວວ່າມັນມີການພັດທະນາ ແລ້ວກະນັກປະດິດຄິດແຕ່ງເຮົາກະມີການ ເບິ່ງໄປຕາມແຕ່ລະໄລຍະທີ່ວ່າສັງຄົມພວກເຮົາມີການພັດທະນາຂຶ້ນ ກະແມ່ນພວກເຮົາກະແມ່ນປະດິດບົດໃຫ້ມີການພັດທະນາຂຶ້ນໄປຄຽງຄູ່ກັບສັງຄົມ ເຈົ້າ. ເຈົ້າ ກໍຢາກໃຫ້ທ່ານອະທິບາຍຕື່ມເນາະ ໃນຖານະຜູ້ທີ່ວ່າເປັນຜູ້ສອນເນາະ ກ່ຽວກັບສິລະປະການຟ້ອນລຳວົງນີ້ ທ່ານພໍຈະອະທິບາຍຕື່ມໄດ້ບໍ່ວ່າ ການສອນກ່ຽວກັບຟ້ອນລຳວົງລາວ ແລະ ຟ້ອນລຳວົງອື່ນໆ ຫຼືວ່າການຟ້ອນປະເພດອື່ນໆ ແມ່ນມີຄວາມຍາກ ຫຼືວ່າງ່າຍຄືແນວໃດ ແຕກຕ່າງກັນຄືແນວໃດນະ? ເຈົ້າ ຖ້າທຽບໃສ່ການສະແດງຂອງພວກເຮົາເນາະ ບົດຟ້ອນ ມັນຈະມີບົດຟ້ອນເປັນບົດຟ້ອນເປັນບົດ ແລ້ວກະເປັນບົດຟ້ອນລຳວົງ ຟ້ອນລຳວົງລາວຂອງພວກເຮົາ ກະຄືພວກເຮົາໄດ້ຮັບຮູ້ແລ້ວວ່າລຳວົງລາວພວກເຮົາໄດ້ຮັບເປັນມໍລະດົກໂລກນັ້ນ. ດັ່ງນັ້ນ ການຟ້ອນລຳວົງນີ້ ຖ້າທຽບໃສ່ບົດຟ້ອນນີ້ກະ ບົດຟ້ອນລຳວົງນີ້ກະຈະເປັນບົດຟ້ອນທົ່ວໄປ ບົດຟ້ອນມວນຊົນ ທຸກຊັ້ນຄົນ ທຸກເພດທຸກໄວແມ່ນສາມາດຟ້ອນໄດ້. ໂຕນີ້ກະຈະບໍ່ຍາກປານໃດ ບົດຟ້ອນໂຕນີ້ ເພາະວ່າມັນເປັນມູນເຊື້ອອັນມາແຕ່ໃດແລ້ວເນາະ. ໂຕນີ້ທຸກຄົນຕ້ອງຮູ້ຟ້ອນລຳວົງ. ໂຕນີ້ຖ້າວ່າເປັນບົດຟ້ອນນີ້ກະຈະຍາກກວ່າຟ້ອນລຳວົງໜ້ອຍໜຶ່ງ. ຕ້ອງແມ່ນຜູ້ທີ່ມັກ ແລ້ວກະເປັນນັກສະແດງແທ້ໆ ຈຶ່ງໄດ້ຟ້ອນເປັນບົດຟ້ອນໄດ້. ເຈົ້າ ຄືບົດຟ້ອນລຳວົງນີ້ແມ່ນທຸກຄົນແມ່ນສາມາດຟ້ອນໄດ້ ມີແຕ່ວ່າຢາກໃຫ້ງາມ ຢາກໃຫ້ຖືກຫຼັກການຕາມພື້ນຖານທີ່ວ່າພວກເຮົາໄດ້ຄົ້ນຄວ້າສະເໜີຫັ້ນເນາະ ກະແມ່ນພວກເຮົາກະມາບຳລຸງກັນຕື່ມ ມາສົມມຸດວ່າເຈົ້າບ່າວເຈົ້າສາວທີ່ຈະແຕ່ງງານ ລະເຮົາກະຢາກໃຫ້ຟ້ອນງາມຂຶ້ນຕື່ມ ກະແມ່ນສາມາດເອົາຄູສອນຈາກພວກເຮົາໄປໄດ້. ໂຕນີ້ກະໃຫ້ພວກເຮົາໄປສອນໃຫ້ ກະແມ່ນພວກເຮົາກະໄປ ແຕ່ກະບໍ່ຍາກເນາະ ຂະເຈົ້າກະຖືວ່າຟ້ອນໄດ້ໄວ. ໂຕນີ້ແມ່ນການຟ້ອນລຳວົງນີ້ແມ່ນຄຽງຄູ່ກັບຄົນລາວເຮົາຕະຫຼອດໄປ ເຈົ້າ. ໃຫ້ທ່ານອະທິບາຍເລີຍເນາະ ສະເພາະ ເຈົ້າ ເຈາະຈົງກ່ຽວກັບບົດຟ້ອນລຳວົງລາວທີ່ວ່າໄດ້ຮັບເປັນມໍລະດົກໂລກ. ເຈົ້າ ເຈົ້າ ບົດຟ້ອນລຳວົງລາວເນາະ ທີ່ພວກເຮົາໄດ້ຄົ້ນຄວ້າເອກະສານ ແລ້ວກະຈັງຫວະຟ້ອນທ່າຕ່າງໆ ທີ່ໄດ້ສະເໜີໄປຍັງອົງການຢູເນສໂກນັ້ນ ກະແມ່ນພວກເຮົາໄດ້ຄົ້ນຄວ້າມີແປດຈັງຫວະ. ໃນນັ້ນແປດຈັງຫວະ ແຕ່ລະຈັງຫວະກໍຈະມີທ່າເປັນເອກະລັກຂອງຈັງຫວະໃຜຈັງຫວະມັນເນາະ. ໂດຍສະເພາະກໍແມ່ນໃນນັ້ນແປດຈັງຫວະນີ້ກໍມີ ໜຶ່ງ ກໍຈັງຫວະເຊີນຊວນ, ສອງ ຈັງຫວະລຳສີພັນດອນ, ສາມ ຈັງຫວະລຳຕັງຫວາຍ, ສີ່ ຈັງຫວະຂັບທຸ່ມຫຼວງພະບາງ, ຫ້າ ຈັງຫວະລຳສາລະວັນ, ຫົກ ຈັງຫວະລຳຄອນສະຫວັນ, ເຈັດ ຈັງຫວະສະຫຼັບຟັນປາ ແລະ ແປດ ຈັງຫວະລຳມະຫາໄຊ. ໃນນັ້ນ ໃນແປດຈັງຫວະຂອງພວກເຮົານີ້ເນາະ ກະຕາງໜ້າອັນພາກເໜືອພວກເຮົາກະແມ່ນຂັບທຸ່ມຫຼວງພະບາງ ເຈົ້າ, ພາກກາງກະແມ່ນລຳຕັງຫວາຍ ເຈົ້າ, ພາກໃຕ້ຂອງພວກເຮົາກະແມ່ນລຳສາລະວັນ ທີ່ພວກເຮົາໄດ້ຄົ້ນຄວ້າ. ໃນນັ້ນກະນະຄອນຫຼວງຂອງພວກເຮົານີ້ກະແມ່ນທີ່ວ່ານຳໃຊ້ຫຼາຍກວ່າໝູ່ ກະແມ່ນຈັງຫວະເຊີນຊວນ. ປັດຈຸບັນພວກເຮົາໄດ້ນຳໃຊ້ຄືເຈົ້າບ່າວເຈົ້າສາວຟ້ອນ ກະແມ່ນໄດ້ນຳໃຊ້ຈັງຫວະເຊີນຊວນ. ໂຕນີ້ແມ່ນເປັນທ່າພື້ນຖານຂອງບົດຟ້ອນລຳວົງຂອງພວກເຮົາ ແມ່ນໂຕນີ້ແມ່ນພວກເຮົາໄດ້ນຳໃຊ້ຫຼາຍກວ່າໝູ່ ເຈົ້າ. ແປດຈັງຫວະນີ້ກະແມ່ນທາງຢູເນສໂກເພິ່ນກະຮັບຮອງ ທ່າພື້ນຖານຕ່າງໆ ພວກເຮົາກະໄດ້ຄົ້ນຄວ້ານຳສະເໜີເພິ່ນ ລະສ່ວນວ່າມວນຊົນທີ່ຈະຮຽນໃຫ້ຖືກແບບ ກະແມ່ນພວກເຮົາກະຈະມີແບບໃຫ້ເນາະ. ຖ້າວ່າທ່ານໃດສົນໃຈກະແມ່ນປະສານມາຍັງກົມສິລະປະວັດທະນະທຳ ແລະກະກອງສິລະປາກອນແຫ່ງຊາດ ພວກເຮົາກະມີຂໍ້ມູນໃຫ້ໄດ້ ເຈົ້າ. ນອກຈາກແປດຈັງຫວະນີ້ແລ້ວກະຍັງມີຈັງຫວະອື່ນໆອີກ ພວກເຮົາກະມີແຜນທີ່ຈະຄົ້ນຄວ້ານຳສະເໜີຕື່ມ. ເຈົ້າ, ສຳລັບທ່າຟ້ອນຂອງລຳວົງລາວເນາະ ກໍມີຄວາມຫຼາກຫຼາຍ ແລະກະອຸດົມສົມບູນຫຼາຍສົມຄວນເນາະ. ແຕ່ວ່າສຳລັບທ່າຟ້ອນຈັງຫວະສະຫຼັບຟັນປານີ້ ຫຼາຍຄົນອາດຈະຍັງບໍ່ທັນລຶ້ງເຄີຍກັບຊື່ນີ້ປານໃດເນາະ. ຖ້າຊັ້ນຢາກໃຫ້ທ່ານຊ່ວຍອະທິບາຍຈຸດພິເສດ ແລະກະວິທີການຟ້ອນທ່າຟ້ອນຈັງຫວະສະຫຼັບຟັນປານີ້ ແມ່ນມີຈຸດພິເສດຄືແນວໃດ? ເຈົ້າ, ສຳລັບຈັງຫວະຟ້ອນສະຫຼັບຟັນປາເນາະ ໂຕນີ້ກະເປັນຈຸດພິເສດໜຶ່ງທີ່ວ່າບົດຟ້ອນຂອງພວກເຮົາ ເພງກະຈະໄວຂຶ້ນຕື່ມໜ້ອຍໜຶ່ງ ຖ້າເຮົາທຽບໃສ່ຈັງຫວະເຊີນຊວນ. ດັ່ງນັ້ນການຟ້ອນກະຈະມີການດີດຂາ ແລ້ວກະປິ່ນໜ້າເຂົ້າກັນ ປິ່ນຫຼັງ ປິ່ນໜ້າເຂົ້າ ປິ່ນໜ້າອອກ ຫຼືວ່າປິ່ນຫຼັງໃສ່ກັນ ປິ່ນໜ້າເຂົ້າກັນ ແລ້ວກະປິ່ນໜ້າອອກກັນ. ຈຸດພິເສດຂອງການຟ້ອນເພິ່ນຈະເປັນແນວນັ້ນເນາະ. ດັ່ງນັ້ນກະທີ່ວ່າຜ່ານມາຫັ້ນກະເຄີຍນຳໃຊ້ ແຕ່ຫຼາຍຄົນຊິບໍ່ຄຸ້ນຊື່ຂອງເພິ່ນ ແຕ່ວ່າພວກເຮົາກໍມີແບບໃຫ້ ມີແບບ ແລ້ວກໍມີວິດີໂອໃຫ້ ຖ້າວ່າທ່ານໃດສົນໃຈຢາກເຫັນບົດດັ່ງກ່າວ ກໍແມ່ນພວກເຮົາກໍຈະມີວິດີໂອໃຫ້ຕື່ມ. ສຳລັບບົດຟ້ອນສະຫຼັບຟັນປານີ້ເນາະ ກໍແມ່ນຜູ້ທີ່ປະດິດແຕ່ງຂຶ້ນມາ ກໍແມ່ນສິນລະປິນແຫ່ງຊາດ ເປັນຜູ້ປະດິດບົດຟ້ອນຈັງຫວະສະຫຼັບຟັນປາ ທີ່ວ່າພວກເຮົາໄດ້ນຳໃຊ້ປັດຈຸບັນນີ້ເຈົ້າ. ເຈົ້າ ແລະ ເພື່ອຄວາມເຂົ້າໃຈຂອງທ່ານຜູ້ຊົມເນາະ ພວກເຮົາກໍຈະມີວິດີໂອສັ້ນໆ ກ່ຽວກັບຈັງຫວະທ່າຟ້ອນສະຫຼັບຟັນປາ ໃຫ້ທ່ານຜູ້ຊົມໄດ້ຮັບຊົມ.ເຈົ້າ ກໍຖືວ່າອົງການຢູເນສໂກກໍໄດ້ຮັບຮອງລຳວົງລາວຫຼາກຫຼາຍທ້ອງຖິ່ນສົມຄວນເນາະ ລວມທັງ ເຈົ້າ ແປດຈັງຫວະເລີຍເນາະ. ເຈົ້າ ກໍຖືວ່າເປັນຂ່າວດີສຳລັບປະຊາຊົນລາວເນາະ ໃນວຽກງານປົກປັກຮັກສາ ອະນຸລັກວັດທະນະທຳລາວ ທາງດ້ານສິລະປະວັດທະນະທຳຂອງລາວເຮົາເນາະ. ເຈົ້າ ແລະ ສຳລັບໃນອະນາຄົດຕໍ່ໄປຂ້າງໜ້າເນາະ ທາງທ່ານເອງ ແລະ ທາງຄະນະເນາະ ໄດ້ມີແຜນການທີ່ວ່າຈະພັດທະນາກອງສິລະປາກອນແຫ່ງຊາດຄືແນວໃດຕໍ່ໄປເນາະ? ເຈົ້າ ດ້ານການພັດທະນານີ້ກໍແມ່ນ ປັດຈຸບັນພວກເຮົາກໍແມ່ນບຸກຄະລາກອນ ດຽວນີ້ແມ່ນພວກເຮົາແມ່ນຍັງຂາດບຸກຄະລາກອນ ເພາະວ່າມາອີງໃສ່ຕົວເລກໂຄຕາເນາະ ທີ່ວ່າເພິ່ນໃຫ້ພວກເຮົາກໍຖືວ່າຍັງຈຳກັດ. ດັ່ງນັ້ນຫັ້ນ ຖ້າວ່າພວກເຮົາໄດ້ບຸກຄະລາກອນ ເພື່ອວ່າມາພັດທະນາໃຫ້ມັນມີສີສັນໃໝ່ໆຂຶ້ນໄປເລື້ອຍໆຫັ້ນ ເຮົາກໍຈະເປັນການດີເນາະ. ສ່ວນວ່າການສ້າງສັນຜົນງານກໍຖືວ່າອ້າຍນ້ອງພາຍໃນກອງນີ້ກໍມີຫົວຄິດປະດິດສ້າງ ເພື່ອສ້າງສັນຜົນງານໃໝ່ໆ ແຕ່ວ່າປັດຈຸບັນພວກເຮົາຍັງຂາດບຸກຄະລາກອນ ເຈົ້າ. ເຈົ້າ ກໍຖືວ່າເປັນວຽກງານໜຶ່ງທີ່ມີການພັດທະນາເຕີບໂຕໄປພ້ອມໆກັບສັງຄົມລາວເນາະ. ເຈົ້າ ສຸດທ້າຍນີ້ຢາກໃຫ້ທ່ານຝາກເຖິງໄວໜຸ່ມ ແລະກໍຜູ້ທີ່ວ່າມີຄວາມສົນໃຈທີ່ຢາກຈະຮຽນກ່ຽວກັບການຟ້ອນລຳວົງລາວ ເພື່ອເປັນຄວາມມັກຮັກສ່ວນຕົວບໍ່ ຫຼືວ່າເປັນອາຊີບໃນອະນາຄົດຕໍ່ໄປຂ້າງໜ້າເນາະ ເຮັດແນວໃດຈຶ່ງຈະສາມາດຝຶກອົບຮົມ ຫຼືວ່າຮຽນຮູ້ກ່ຽວກັບ ການຟ້ອນລຳວົງລາວໄດ້ເນາະ? ເຈົ້າ ຂ້າພະເຈົ້າກໍຢາກຝາກເຖິງໄວໜຸ່ມພວກເຮົາເນາະ ລຸ້ນສືບທອດຕໍ່ໜ້າໄປກໍແມ່ນລຸ້ນລູກລຸ້ນຫຼານຂອງພວກເຮົາແຫຼະ ທີ່ຈະສືບທອດ ແລ້ວກະຮັກສາເອກະລັກວັດທະນະທຳຂອງພວກເຮົາໃນຄົນລຸ້ນຕໍ່ໆໄປ. ກໍຢາກໃຫ້ຮຽນຮູ້ດ້ານວັດທະນະທຳຂອງພວກເຮົາ, ຮີດຄອງປະເພນີອັນດີງາມຂອງຊາດຂອງພວກເຮົາ ທີ່ວ່າລຸ້ນພໍ່ລຸ້ນແມ່ ລຸ້ນອັນບັນພະບຸລຸດເພິ່ນໄດ້ສ້າງໄວ້ໃຫ້ເຮົາ. ກໍຢາກໃຫ້ລຸ້ນສືບທອດຫັ້ນ ຫັນມາເບິ່ງວ່າວັດທະນະທຳເຮົາມີຄວາມສຳຄັນແນວໃດ. ດັ່ງນັ້ນກໍຢາກໃຫ້ທຸກໆຄົນນັ້ນເຂົ້າໃຈວ່າເນາະ ທີ່ຜ່ານມາກໍຄືທ່ານປະທານໄກສອນ ພົມວິຫານ ຂອງພວກເຮົາ ເພິ່ນກໍໄດ້ເວົ້າວ່າ ຖ້າວ່າເສຍວັດທະນະທຳກໍແມ່ນເສຍຊາດ. ດັ່ງນັ້ນກໍຢາກໃຫ້ທຸກລຸ້ນ ທຸກເພດ ທຸກໄວຂອງພວກເຮົາໄດ້ຫັນມາເອົາໃຈໃສ່ ແລ້ວກໍຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດຂອງເຜົ່າເຮົາ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາຕະຫຼອດໄປ. ເຈົ້າ. ເຈົ້າ. ຖ້າຊັ້ນສຸດທ້າຍນີ້ທ່ານຍັງມີສິ່ງໃດອີກບໍ່ທີ່ວ່າຢາກຝາກເຖິງທ່ານຜູ້ຊົມທີ່ຢູ່ທາງບ້ານເນາະ? ສຸດທ້າຍນີ້ຂ້າພະເຈົ້າກໍຢາກຝາກເຖິງທ່ານຜູ້ຊົມ ແລ້ວກໍປະຊາຊົນທຸກຄົນເນາະ ກໍຢາກໃຫ້ຫັນມາຟ້ອນລຳວົງລາວຂອງພວກເຮົາໃຫ້ຫຼາຍຂຶ້ນຕື່ມອີກ, ໂດຍສະເພາະກິດຈະກຳຕ່າງໆເນາະ ທີ່ວ່າຜ່ານມາພວກເຮົາກໍມີຫຼາຍແລ້ວ, ແຕ່ກໍໃຫ້ເພີ່ມເຂົ້າໃນກິດຈະກຳນີ້ຂຶ້ນຕື່ມ, ໂດຍສະເພາະແມ່ນແປດຈັງຫວະທີ່ພວກເຮົາໄດ້ນຳສະເໜີຫັ້ນເນາະ, ຄືອັນສ່ວນໃຫຍ່ພວກເຮົາຈະນຳໃຊ້ທ່າ ຈັງຫວະເຊີນຊວນ, ຈັງຫວະລຳຕັງຫວາຍ, ຈັງຫວະລຳສາລະວັນ. ໃນນັ້ນຍັງອີກຫ້າຈັງຫວະ, ອັນນີ້ກໍຢາກໃຫ້ມວນຊົນທຸກຄົນເນາະ ໄດ້ຟ້ອນ ໄດ້ນຳໃຊ້ຕື່ມ ເພື່ອວ່າແປດຈັງຫວະພວກເຮົາທີ່ໄດ້ຮັບຮອງ ແລ້ວກໍໃຫ້ມີການຟ້ອນຕາມພື້ນຖານທີ່ພວກເຮົາໄດ້ນຳສະເໜີຂຶ້ນຕື່ມ. ເຈົ້າ. ເຈົ້າ, ວຽກງານສິລະປະວັດທະນະທຳຂອງລາວເຮົາກໍແມ່ນມີຄວາມໝາຍຄວາມສຳຄັນສົມຄວນເນາະ ຕໍ່ເອກະລັກ ແລະ ຄວາມເປັນຊາດລາວ. ຄັນຊັ້ນກໍຝາກໄວ້ໃຫ້ອະນຸຊົນຄົນຮຸ່ນຫຼັງເນາະ ສືບທອດປົກປັກຮັກສາສິລະປະວັດທະນະທຳອັນນີ້ຂອງລາວເຮົາ ໃຫ້ຢູ່ຄຽງຄູ່ກັບປະເທດລາວຂອງພວກເຮົາຕະຫຼອດໄປ. ສຳລັບມື້ນີ້ທາງລາຍການແມ່ຍິງລາວຍຸກໃໝ່ກໍຕ້ອງຂໍສະແດງຄວາມຂອບອົກຂອບໃຈຕໍ່ທ່ານນາງ ລັດດາວັນ ດວງດາລາ ອຳນວຍການກອງສິລະປາກອນແຫ່ງຊາດ ທີ່ໄດ້ໃຫ້ກຽດມາເຂົ້າຮ່ວມລາຍການຂອງພວກເຮົາໃນມື້ນີ້. ເຈົ້າ, ຂອບໃຈ. ເຈົ້າ. ເຈົ້າ, ມາຮອດນີ້ທາງລາຍການແມ່ຍິງລາວຍຸກໃໝ່ ຂ້າພະເຈົ້າ ວຽງລາຕີ ເກດສັດທາ ພ້ອມດ້ວຍທ່ານນາງ ລັດດາວັນ ດວງດາລາ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.